ໂດຍ ສະບາຍດີ ສະບາຍດີ ຊື່ແອນນີ້ເດີ ເມືອງອາດສະພອນ. ສາວຫຍັງເກາະ? ສາວແອນນີ້. ແອນນີ້ບໍ? ໂດຍ ເມືອງອາດສະພອນ. ຢູ່ເມືອງອາດສະພອນ. ໂດຍ. ເປັນສາວຜູ້ໄທອີກ? ສາວຜູ້ໄທ. ທຸກຄົນເນາະ ອາຍຸຈັກປີແຫຼະ? 33. ອາຍຸ 33. ໂດຍ. ອາຍຸ 33 ກໍຍັງຜູ້ຈົບຜູ້ງາມທຸກຄົນເນາະ. 33 ປີ. ໂດຍ ຂໍອະນຸຍາດຖາມ 33 ປີນີ້ເຄີຍສ້າງຄອບຄົວມາແລ້ວບໍ່? ຍັງບໍ່ເຄີຍ. ຍັງບໍ່ເຄີຍບໍ? ໂດຍ. ວ້າ ຄືຄອງໂສດມາດົນແທ້ຊັ້ນນະ. ນັ້ນແຫຼະ ຊິວ່າຫາກເປີດໃຈ. ດ້ວຍຄວາມທີ່ແບບວ່າຈັ່ງໃດ ຢູ່ເປັນໂສດມາດົນເນາະ ໂດຍ ມື້ນີ້ກໍເລີຍອອກມາເປີດໃຈແມ່ນບໍ່? ໂດຍ. ບໍ່ເຄີຍລົມຜູ້ບ່າວບໍ່? ເຄີຍລົມຢູ່. ເຄີຍລົມຢູ່ແມ່ນບໍ່? ແມ່ນ ແຕ່ບໍ່ເຄີຍສ້າງຄອບຄົວ ເຄີຍແຕ່ລົມຊື່ໆ. ເປັນຈັ່ງໃດ ຄືໃນຊ່ວງນັ້ນຄືວ່າບໍ່ສ້າງ ເປັນ ບໍ່ຄ່ອຍມີເວລາມັ້ງ. ບໍ່ຄ່ອຍມີເວລາ. ແມ່ນ ເຮັດວຽກກາງເວັນແດ່ ໂອ້ ກາງຄືນແດ່ຊີ້ນະ. ໂດຍໆ ເຮັດວຽກຫຍັງ? ກໍເປີດຮ້ານອາຫານນີ້ລະ. ເປີດຮ້ານອາຫານ. ໂດຍ. ໂອ້ ຄືເປັນເຈົ້າຂອງເອງບໍ? ເປັນເຈົ້າຂອງເອງ. ເອົາ ລູກຄ້າບໍ່ມາຈີບແດ່ບໍ່ຊະ? ບໍ່ຄ່ອຍມີເວລາຈີບລູກຄ້າ. ງານຫຼາຍ. ງານຫຼາຍ. ທຸກຄົນກໍເລີຍມື້ນີ້ກໍເປີດອອກຊ່ອງດີກວ່າເນາະ. ແມ່ນ. ເພື່ອແບບວ່າຄົນທີ່ແບບຈັ່ງໃດຢາກເຂົ້າມາໂອ້ມາລົມເນາະ ຄົນທາງໄກບໍ່ ຫຼືວ່າຄົນແຖວໃກ້ໆນີ້ກໍຊິລົມບໍ່? ໄດ້ເບິດ. ໄດ້ເບິດເນາະ. ບໍ່ເຄີຍສ້າງຄອບຄົວ. ໂດຍ. ແຕ່ຖ້າຄົນທີ່ຊິເຂົ້າມາຈີບນີ້ ເພິ່ນເຄີຍສ້າງຄອບຄົວນີ້ ຊິລົມນຳເພິ່ນໄດ້ບໍ່? ໄດ້ ລົມໄດ້ເບິດ. ລົມໄດ້ເບິດ. ພໍ່ຮ້າງພໍ່ໝ້າຍລົມໄດ້ເບິດ. ຂໍໃຫ້ເປັນຄົນດີນະ. ຂໍໃຫ້ເປັນຄົນດີເນາະ. ບໍ່ຕົບບໍ່ຕີເມຍຫຍັງຊີ້. ໂດຍ ໂດຍ ໂອ້ ຈຳກັດອາຍຸໄວ້ບໍ່? ບໍ່ຈຳກັດ. ອາຍຸບໍ່ຈຳກັດ. ໂດຍ. ອາຍຸນ້ອຍອາຍຸຫຼາຍກະລົມໄດ້. ໄດ້ເບິດ. ໄດ້ເບິດທຸກຄົນເນາະ. ມາເປີດໃຈມື້ນີ້ຈັ່ງໃດ ພ້ອມທີ່ຈະສ້າງຄອບຄົວເລີຍບໍ່? ພ້ອມແບບຢາກຄຸຍ ຢາກສ້າງຄອບຄົວ ຖ້າມັນເປັນຕາກໍສ້າງຄອບຄົວໄປເລີຍ. ເພາະອາຍຸຫຼາຍແລ້ວ. ໂດຍ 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 ຖ້າຄຸຍກັນ ໄດ້ຄຸຍກັນ ວ່າງ່າຍໆກັນເນາະ. ແມ່ນ. ໄດ້ຄຸຍກັນແລ້ວ ແບບນິໄສເຮົາ ຫຼືວ່າຄວາມຄິດເຮົາມັນຕົງກັນເນາະ. ແມ່ນ. ຫຼືວ່າຜູ້ທີ່ເຂົ້າມາລົມມື້ນີ້ ເພິ່ນເປັນຄົນດີບໍ່ ນິໄສແບບໃດເນາະ. ໂດຍ. ໃນການສ້າງຄອບຄົວນີ້ ຈັ່ງໃດ ຊິເອົາສາມີມາຢູ່ນຳບໍ່? ແລ້ວແຕ່ ຢູ່ໃສກໍໄດ້. ໂອ້ ໄປມາ ໄປມາໄດ້ເບິດ. ຫຼືວ່າຊິຢູ່ບ້ານເຂົາກໍໄດ້ ຢູ່ບ້ານນີ້ກໍໄດ້. ໂອ້ ສະບາຍໆເນາະ. ໂດຍ ສະບາຍ. ໂດຍ ໂດຍ ທຸກຄົນ ໂອ້ ຕ້ອງເລືອກບໍ່ ສາວເພິ່ນຕ້ອງເປັນຄົນໄທຄົນລາວນີ້? ບໍ່ເລືອກ. ບໍ່ເລືອກບໍ່? ແຕ່ໃຫ້ເປັນຄົນດີ. ຄົນດີລະຈົບເນາະ. ຄົນດີຈົບ. ໂອ້ ທຸກຄົນເນາະ ງ່າຍໆ ຄືມາເປີດໃຈໃນມື້ນີ້ ບໍ່ມີຂໍ້ຈຳກັດຫຍັງມາກມາຍເນາະ. ບໍ່ມີຂໍ້ຈຳກັດຫຍັງ. ຈຳກັດແຄ່ວ່າເພິ່ນນີ້ຢາກໄດ້ຄົນທີ່ດີເນາະ. ແມ່ນ. ຫຼືວ່າຖ້າວ່າເປັນສາມີກໍສາມີທີ່ດີເນາະ. ແມ່ນ. ທຸກຄົນເນາະ ທີ່ຜ່ານມານີ້ເຄີຍເປີດໃຈແບບນີ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ຄັ້ງແລກເລີຍເປີດໃຈ. ຄັ້ງແລກເນາະມື້ນີ້. ແມ່ນ ຄັ້ງແລກເລີຍ. ວ້າ ທຸກຄົນເນາະ ຖືວ່າເປັນຄັ້ງແລກ. ແມ່ນ. ຊິໄດ້ເປີດໃຈ ມາລຸ້ນກັນວ່າຊິໄດ້ເນື້ອຄູ່ທາງໃດ. ຊິໄດ້ຜົວທາງໃດ ໃຜເນາະຊິຕິດຕໍ່ມານີ້. ແຕ່ໄດ້ແນ່ນອນເນາະ ແຕ່ວ່າມັນຂຶ້ນຢູ່ທີ່ວ່າທາງສາວໂສດນີ້ຊິພ້ອມແທ້ບໍ່ ປະມານນີ້ຫັ້ນນະ. ໂດຍ. ບໍ່ຈຳກັດອາຍຸ ຖ້າວ່າລຸ້ນແບບ 70 ນີ້ນະ ຍົກຕົວຢ່າງວ່າ 70 ເຂົ້າມາຈີບນີ້ ຊິລົມນຳເພິ່ນໄດ້ບໍ່? ໄດ້ ລົມໄດ້ເບິດ. ຖ້າເອົາເປັນສາມີນີ້ໄດ້ບໍ່ຊະ? ໄດ້. ໄດ້ເນາະ. ມີສະເປັກຢູ່ບໍ່ຊະ? ສະເປັກບໍ່? ໂດຍ. ສະເປັກມັນ ຖ້າເປັນສະເປັກກໍມັກຄົນສະອາດສະອ້ານແດ່. ຄົນສະອາດສະອ້ານ ແຕ່ງຕົວແບບດູດີເນາະ. ຈັກສູບຢາຈັກຫຍັງໄດ້ເບິດ ແຕ່ໃຫ້ຂໍສະອາດສະອ້ານ. ໂອ້ ເອົາງ່າຍໆ ຄືເຮົາເບິ່ງແລ້ວມັນງາມໃນຕາເຮົາເນາະ. ແມ່ນ. ບໍ່ໃຫ້ໝຸ່ງບໍ່ໃຫ້ໝອງ ງ່າຍໆກັນເນາະ. ໂດຍ. ໂອ້ ທຸກຄົນ ແນ່ນອນເນາະ ຖ້າວ່າໄປແບບໝອງໆນີ້ ໄປຫາໝູ່ຄູ່ ອາຍໝູ່ອາຍຄູ່ເລີຍເນາະ. ແມ່ນ. ຂໍເປັນຄົນແບບມັກແຕ່ງໂຕແຕ່ງກາຍແດ່ຈັກໜ້ອຍ. ແມ່ນ ຄົນມັກສະອາດສະອ້ານແດ່ໜ້ອຍໜຶ່ງ. ໂດຍ ກິນເຫຼົ້າກິນເບຍນີ້ໄດ້ແມ່ນບໍ່? ໄດ້ເລີຍ. ຄືຕອນນີ້ ອັນນີ້ຄືເປັນຮ້ານເຈົ້າເອງບໍ່? ໂດຍ. ໂອ້ ຮ້ານເຈົ້າເອງ ແຕ່ເວລາຢາກໂທຢາກຫຍັງກໍໂທໄດ້ເບິດ. ໂອ້ ວ່າງຕະຫຼອດ. ໄດ້ຕະຫຼອດແມ່ນບໍ່? ໄດ້ຕະຫຼອດ. ແມ່ນ ຄືເຮົານີ້ເປັນເຈົ້າຂອງເນາະ. ແມ່ນ ເຮົາເປັນເຈົ້າຂອງ. ເປີດຮ້ານດົນແລ້ວບໍ່ຊັ້ນນີ້? ອັນນີ້ດົນແລ້ວ. ໂອ້ ໄປໄດ້ລູກຄ້າຫຼາຍບໍ່? ກໍພໍມີຢູ່ ຕາມພາສາບ້ານນອກແຫຼະເນາະ. ມື້ມີມື້ບໍ່ຊີ້ນະ. ໂດຍ ໂດຍ ໂດຍ. ຕາມພາສາບ້ານນອກ. ຄືວ່າແຫຼະ ລູກຄ້າກໍເພິ່ນກໍ ແມ່ນ ເພື່ອຊິຫາເງິນມາໄດ້ເນາະ ວ່າງ່າຍກັນເນາະ. ໂດຍ ຄືເຮົາຫາແລ້ວ ວ່າງ່າຍກັນເນາະ. ແມ່ນ ຄືເຮົາຫາແລ້ວ ເຮົາກໍຕອນນີ້ຂະໜາດເປັນເຈົ້າຂອງຮ້ານຍັງຈະໄດ້ຄົນດູແລ. ຖ້າວ່າເພິ່ນ ຄົນທີ່ເຂົ້າມາຈີບເນາະ ແບບມັກຮັກແລ້ວເພິ່ນຢາກມາສານຕໍ່ກິດຈະການຕອນນີ້ ມາຢູ່ພີ້ເລີຍນີ້ນະ. ໄດ້. ໄດ້ແມ່ນບໍ່? ໂດຍ. ຍິນດີເນາະ. ຍິນດີໄດ້. ປ້າດ ຄົນແຕ່ກໍບໍ່ຢາກເຊື່ອປານໃດເນາະ ແບບວ່າອາຍຸ 33 ປີ ບໍ່ເຄີຍສ້າງຄອບຄົວ ບໍ່ເຄີຍມີລູກ ບໍ່ເຄີຍມີລູກ ຊິໃຫ້ມີລູກຈັ່ງໃດ ບໍ່ເຄີຍສ້າງຄອບຄົວເນາະ. ນັ້ນແຫຼະ ແບບວ່າບໍ່ເຄີຍຖືກຖິ້ມຈັ່ງຊີ້ນະ. ໂອ້ ບໍ່ເຄີຍຖືກຖິ້ມ ໂດຍໆ ບໍ່ເຄີຍມີລູກ. ຖ້າມີຄົນເຂົ້າມາຈີບນີ້ ຊິສຶກສາໃຈກັບເພິ່ນດົນບໍ່? ດົນບໍ່ ກະ ອັນນີ້ເປັນຄົນທີ່ແບບປະມານ 2-3 ອາທິດແຫຼະ ຄຸຍແບບເບິ່ງອີ່ຫຍັງອີ່ຫຍັງຊີ້ນະ. ຖ້າຢາກມາຫາກໍເປັນເດືອນພຸ້ນແຫຼະຄ່ອຍມາ. ຄຸຍກັນຮູ້ຈັກກັນເປັນເດືອນກ່ອນ. ໂດຍ. ຈັ່ງຄ່ອຍມາຫາເນາະ. ໂດຍ. ແຕ່ວ່າ ໃຫ້ໄປບໍ່ໄປ. ໃຫ້ໄປ ໃຫ້ໄປນີ້ບໍ່ໄປບໍ່? ບໍ່ໄປ ຢ້ານ. ຢ້ານ. ໂອ້ ດ້ວຍຄວາມທີ່ເຮົາຍັງບໍ່ມີປະສົບການເນາະ. ແມ່ນ. ໃຫ້ມາ ມາໄດ້. ໂດຍໆ ແຕ່ວ່າເພິ່ນມາໄດ້ ຢາກມາເນາະ. ໂດຍ. ມາຫຼິ້ນມາທ່ຽວມາຊົມ ມາຫາ ມາເບິ່ງຄວາມເປັນຈິງເນາະ. ແມ່ນ. ວ່າເປັນແນວໃດ ຢູ່ຈັ່ງໃດທຸກຄົນ. ໂອ້ ແລ້ວປັດຈຸບັນຢູ່ໃນເຮືອນມີກັນທັງໝົດຈັກຄົນນະ? ຕອນນີ້ກໍຢູ່ຄົນດຽວ ແລ້ວແບບເຂົາເຈົ້າກໍມີຄອບຄົວເບິດແລ້ວນະ. ກໍຢູ່ກັບລູກນ້ອງນີ້ແຫຼະ ຢູ່ກັບລູກຫຼານ. ໂອ້ ໂດຍໆ ຢູ່ຄົນດຽວ. ແມ່ນ. ເຫງົາໆ ຈັ່ງໃດແຫຼະເນາະ. ເຫງົາໆ ຄັນຊິມ່ວນແຕ່ຕອນອັນລູກຄ້າເຂົ້າຮ້ານແຫຼະເນາະ. ແມ່ນ ແຕ່ລູກຄ້າເມືອແລ້ວກໍເຫງົາແລ້ວບັດ. ຖ້າວ່າມີຄູ່ກໍບໍ່ໄດ້ແອ່ນ ບໍ່ໄດ້ລົມກັນເນາະ. ບໍ່. ໂດຍໆ ທຸກຄົນເນາະ. ສ່ວນຫຼາຍກໍແບບວ່າເຂົາເຈົ້າມາກໍເປັນພະນັກງານນະ. ກໍມີລູກມີເມຍຊີ້ນະ ກໍເລີຍບໍ່ຄ່ອຍມີເວລາຄຸຍ. ໂດຍ. ຖືວ່າຄົນທີ່ຊິເຂົ້າມາລົມມາຈີບນີ້ ເພິ່ນອາດຈະມີລູກກໍລົມໄດ້ເນາະ. ໄດ້. ໂອ້ ບໍ່ຕິລູກເພິ່ນເດ? ບໍ່ຕິ. ຢ້ານວ່າແບບຢາກໄດ້ຄົນແບບບໍ່ເຄີຍຜ່ານປະສົບການຄືກັນ. ບໍ່ ບໍ່ຕິ. ບໍ່ຕິເນາະທຸກຄົນເນາະ. ແຕ່ຂໍໃຫ້ເປັນຄົນດີ. ຄົນດີຈົບເລື່ອງເລີຍເນາະ. ແມ່ນ ຄົນດີຈົບເລື່ອງເລີຍ. ຄົນດີແບບວ່າທີ່ວາງໄວ້ນີ້ ຕ້ອງດີແບບໃດແດ່ນີ້ນະ? ຄືບໍ່ໃຊ້ແບບຄຳຈາຫຍາບຄາຍບໍ່ ເຂົາເອີ້ນດ່າປ້ອຍ. ດ່າ ບໍ່ມັກ ຄຳຫຍາບຄາຍເນາະ. ຕົບຕີບໍ່ມັກ ມີເທົ່ານີ້ຊື່ໆ. ໂອ້ ບໍ່ມັກການຮ້າຍ ການດ່າ ການປ້ອຍເນາະ. ແມ່ນ ມັກຜູ້ຊາຍອ່ອນຫວານຈັ່ງຊີ້ຊະ. ເອີ ອ່ອນຫວານຄືນ້ຳຕານນີ້ຫວາ? ອ່ອນຫວານຄືແບບ ກໍແບບໃສ່ໃຈເຮົາຊີ້ນະ. ເອົາງ່າຍໆ ຄືໃຫ້ເພິ່ນເຮັດໜ້າທີ່ຜູ້ຊາຍເນາະ. ແມ່ນ. ຫຼືວ່າໜ້າທີ່ເສົາຫຼັກ ວ່າງ່າຍໆກັນເນາະ. ແມ່ນ. ຖ້າວ່າເກີດເລື່ອງແບບວ່າອາດຈະຜິດຖຽງ ກໍບໍ່ຢາກໃຫ້ໃຊ້ກຳລັງ. ແມ່ນ. ບໍ່ຢາກໃຫ້ໃຊ້ຄຳວາຈາທີ່ແບບວ່າບໍ່ສຸພາບເນາະ. ແມ່ນ. ໃຫ້ໃຊ້ແບບເຫດຜົນເນາະ. ເຫດຜົນ ຄຸຍກັນ. ຄຸຍກັນ ແລ້ວກະແກ້ໄຂແນວໃດ ປັບປຸງແບບໃດແບບນີ້ເນາະ. ແມ່ນ. ທຸກຄົນເນາະ ມັກຄົນອາລົມແບບວ່າອາລົມເຢັນ ວ່າງ່າຍໆກັນເນາະ. ມັນອາດຈະມີເນາະ ເວລາອັນ ແມ່ນ ຊີວິດຄູ່ເຮົາເນາະ. ແມ່ນ. ມັນອາດຕ້ອງມີເລື່ອງແນ່ນອນທີ່ເຮັດໃຫ້ເຮົາຜິດຮ້າຍກັນຫັ້ນນະ. ໂດຍໆ ພ້ອມສະຫຼະໂສດ. ສະຫຼະໂສດມາດົນ ມາດົນແລ້ວ ໂສດໄປ. ພ້ອມມາດົນແລ້ວ ພ້ອມສະຫຼະໂສດແລ້ວນີ້. ໂອ້ ພ້ອມຫາຄົນຄຸຍ ຫາຄົນດູແລ. ໂດຍໆ ຫາຄົນດູແລ ຫາຄົນຊັບພອດ. ທຸກຄົນເນາະ ນີ້ແຫຼະທຸກຄົນ ເພິ່ນມາເປີດໃຈມື້ແລກ ດ້ວຍຄວາມທີ່ວ່າເພິ່ນນີ້ກໍມີໜ້າທີ່ການງານ ອາດຈະບໍ່ມີເວລາຄຸຍເນາະ. ມື້ນີ້ກໍຄືແບບວ່າ ຈັ່ງໃດ ຢາກສ້າງຄອບຄົວບໍ່ ຫຼືວ່າຢາກມີຄົນໂອ້ຄົນລົມເນາະ? ຢາກເປີດໃຈ. ຢາກຄຸຍ. ຝາກໜຸ່ມໆແຫຼະທຸກຄົນເອີຍ. ໂດຍ. ມາຄຸຍມາລົມກັນເບິ່ງເພິ່ນວ່າ. ໂດຍ. ກ່ອນທີ່ຈະຕັດສິນໃຈເປັນຊູ້ເປັນແຟນນີ້ ຊິສຶກສາກັບເພິ່ນນີ້ດົນບໍ່? ກໍລອງຄຸຍເບິ່ງ ຊິບໍ່ດົນດອກ. ບໍ່ດົນແມ່ນບໍ່? ແມ່ນ. ແຕ່ວ່າຕ້ອງໄດ້ລົມກັນກ່ອນເນາະ. ກໍຕ້ອງໄດ້ລົມກັນກ່ອນ ຕ້ອງເຫັນແບບໂທຄຸຍກັນກ່ອນ ຊິເຫັນໜ້າເຫັນອີ່ຫຍັງກັນກ່ອນ. ແປວ່າໂທຄຸຍແບບຄໍວິດີໂອເຫັນໜ້າເຫັນຕາກັນເນາະ. ແມ່ນ. ວ່າເພິ່ນ ແລ້ວກະຄຳເວົ້າຄຳຈາຂອງເພິ່ນເນາະ. ແມ່ນ. ຈະອອກມາແບບໃດ ຮູບແບບໃດຫັ້ນແຫຼະ. ເຮັດໄຮ່ເຮັດນາຢູ່ບໍ່ຊະແຕ່ລະປີກະ? ຮະ? ບໍ່ ແຕ່ມີແຕ່ຈ້າງເຂົາເຈົ້າເຮັດ. ແຕ່ວ່າມີນາເຮັດຢູ່ເນາະ. ມີແຕ່ວ່າຈ້າງເອົາແມ່ນບໍ່? ຈ້າງເອົາ. ດ້ວຍຄວາມທີ່ວ່າບໍ່ມີຜູ້ຊາຍໃນເຮືອນບໍ່? ແມ່ນ ບໍ່ມີຜູ້ຊາຍໃນເຮືອນ. ໂອ້ ມີແຕ່ເຂົາເຈົ້າກໍມີຄອບຄົວເບິດແລ້ວນະ. ເພິ່ນອອກເຮືອນຕ່າງຫາກບໍ່ ເອື້ອຍນ້ອງກະ? ມີເຮືອນຄົນລະຫຼັງລະຫຼັງຕ່າງຫາກ. ໂອ້ ແຕ່ວ່າຖ້າວ່າສ້າງຄອບຄົວແບບສາມີມາຢູ່ນຳນີ້ ຕ້ອງສ້າງບ້ານອີກບໍ່? ກໍຕ້ອງສ້າງເດ້. ຕ້ອງສ້າງແມ່ນບໍ່? ເພາະບ້ານໃຫ້ພໍ່ຢູ່ຊີ້ນະ. ຕອນນີ້ຍັງບໍ່ມີແຕ່ບ້ານ. ໂດຍໆ ແຕ່ວ່າມີຮ້ານເປັນຂອງຕົວເອງເນາະ. ມີຮ້ານເປັນຂອງຕົວເອງ. ຕອນນີ້ບ້ານນີ້ຍັງບໍ່ທັນໄດ້ເຮັດ ຍັງບໍ່ໄດ້ສ້າງເລີຍແມ່ນບໍ່? ມີບ້ານ ແຕ່ແບບກໍໃຫ້ຄອບຄົວຢູ່ຊີ້ນະ. ຖ້າວ່າສ້າງຄອບຄົວນີ້ຕ້ອງເຮັດບ້ານຫຼັງໃໝ່. ແມ່ນ. ຕ້ອງໄດ້ຊື້ດິນຊື້ຫຍັງໃໝ່ບໍ່? ແມ່ນ. ໂອ້ ເພາະວ່າບໍ່ຢາກກັບໄປຢູ່ບ້ານເດ້ ກໍຕ້ອງຊື້ບ້ານຢູ່ນີ້ໃໝ່. ຕ້ອງຢູ່ນີ້ແມ່ນບໍ່? ແມ່ນ. ອັນນີ້ຄືບໍ່ແມ່ນບ້ານເກີດຕິບໍ່ຢູ່ນີ້? ອັນນີ້ບໍ່ແມ່ນບ້ານເກີດ ແບບມາຊື້ຢູ່ຊີ້. ໂອ້ ມາເປີດຮ້ານ ມາເປີດບ່ອນທຳເລຂາຍເຄື່ອງຢູ່ນີ້ເນາະ. ແມ່ນ. ບ້ານເກີດຊິຢູ່ອີກບ້ານຕົ້ນເຜິ້ງ. ໂອ້ ໂດຍໆ ມາຢູ່ນີ້ຫຼາຍປີບໍ່? ຫຼືວ່າຕັ້ງແຕ່ເປີດຮ້ານເລີຍ? ຕັ້ງແຕ່ເປີດຮ້ານເລີຍ ຫຼາຍປີແລ້ວ. 7-8 ປີ. ກໍຖືວ່າດົນເນາະ. ຜູ້ບ່າວນຳນີ້ບໍ່ມີບໍ່ເຂົ້າມາຈີບ? ບໍ່ມີເດ້ ບໍ່ມີຄົນຄຸຍ. ຫຼືວ່າເຂົາເຈົ້າບໍ່ຮູ້ບໍ່ຊະ? ຈັກ ອັນນີ້ເປັນຄົນທີ່ແບບບໍ່ຄ່ອຍຄຸຍກັບໃຜນະ ມີແຕ່ເຮັດວຽກ ເຮັດວຽກ. ກໍເລີຍເຮັດ ແຕ່ກໍຢາກຄຸຍຢູ່ ແຕ່ແບບຄືບໍ່ເຫັນມີໃຜນະ. ໂອ້ ຢາກຄຸຍຢູ່. ບໍ່ໄດ້ປະກາດຕົວເອງລົງໂຊຊຽວວ່າໂສດ ບໍ່ຈັກເນາະ. ສົງໄສຢ້ານເຂົາເຈົ້າຄິດວ່າ ມີຄອບຄົວແລ້ວບໍ່ ຊີ້ນະ. ດ້ວຍຄວາມທີ່ວ່າ ກໍເປັນຜູ້ຈົບຜູ້ງາມເນາະ ແນ່ນອນເຂົາເວົ້າສ່ວນຫຼາຍຄົນງາມນີ້ຊິມີຄູ່ໄວ ເພິ່ນວ່າ. ນີ້ແຫຼະ ຄວາມຄິດນີ້ແຫຼະເນາະ ຢ້ານຜູ້ຊາຍຄິດແນວນີ້ແຫຼະ ຈຶ່ງເຮັດໃຫ້ຜູ້ຍິງໂສດນີ້. ນັ້ນແຫຼະ. ໂດຍ ບັດນີ້ກໍຄືຊິຮູ້ແລ້ວແຫຼະເນາະ. ໂດຍ. ວ່າໂສດ ບໍ່ເຄີຍສ້າງຄອບຄົວເນາະທຸກຄົນ. ໂຕ ກໍຕາມນັ້ນແຫຼະທຸກຄົນເນາະ ມີແຕ່ວ່າຝາກ FC ເຮົານີ້ແຫຼະເນາະ. ໂດຍ. ທາງໃກ້ທາງໄກທຸກຄົນເນາະ ຝາກເຂົ້າມາໂອ້ມາລົມ ເຂົ້າມາຈີບທຸກຄົນເນາະ ຊິໄດ້ຮູ້ວ່າສາວໂສດເຮົາຄົນນີ້ຊິເປັນຄົນແນວໃດເນາະ ນິໄສຄຳເວົ້າຄຳຈານີ້ຊິແບບໃດ ຄືໃນຄລິບບໍ່ເນາະ. ຫຼັກໆກໍຄືເພິ່ນຢາກໄດ້ຄູ່ນີ້ ເພິ່ນຢາກໄດ້ຄົນນິໄສດີທຸກຄົນເນາະ ນິໄສກໍຄືຕາມທີ່ເວົ້າມາຫັ້ນແຫຼະເນາະ. ແຕ່ເພິ່ນສົນໃຈຢາກທຳຄວາມຮູ້ຈັກ ຢາກລົມ ຢາກໂທຫານີ້ ທາງໃດນີ້? ກໍຕິດຕໍ່ໄດ້ທາງຕາລາຍນະ. ມີຕາລາຍບໍ່? ແມ່ນ. ກໍຊິໄດ້ຜູ້ບ່າວທາງລາຍຫັ້ນເນາະ ຜູ້ບ່າວທາງເຟສ ທາງວັອດແອັບນີ້ຄືຊິອົດແລ້ວບັດນີ້. ທາງເຟສກໍໄດ້ຢູ່. ໄດ້ຢູ່ບໍ່? ສະດວກບໍ່ທາງເຟສ? ສະດວກ. ສະດວກຢູ່ເນາະ. ແມ່ນ. ຖ້າວ່າເພິ່ນຢາກໄດ້ເຟສກໍຊິເອົາເຟສໃຫ້ເພິ່ນເນາະ. ໂດຍ. ຖ້າວ່າຢາກໄດ້ທາງລາຍກໍລາຍທຸກຄົນເນາະ. ໂອ້ ກໍຄືວ່າການເປີດຮ້ານນີ້ກໍບໍ່ແມ່ນວ່າບໍ່ມີເວລາລົມເນາະ ກໍມີເວລາລົມຢູ່. ແມ່ນ. ຊິໂທຊິແຊັດຫຍັງກໍໄດ້ໝົດແມ່ນບໍ່? ໄດ້ເບິດ ວ່າງຕະຫຼອດ. ໂດຍ ໂດຍ. ແຕ່ມາຫາກໍໃຫ້ນັດກ່ອນຊີ້ນະ. ນັດແມ່ນບໍ່? ນັດກ່ອນ ວ່າຊິມາເດີມື້ອື່ນ ມື້ນີ້ ມື້ນີ້ຊີ້ນະ. ການທີ່ຊິມາຫາຮອດ ຕ້ອງລົມກັນຮອດເດືອນບໍ່ ຈຶ່ງຈະເວົ້າເມື່ອກີ້ນີ້? ກໍເດືອນກໍໄດ້ ຮອດເດືອນກໍໄດ້ມາ. ແລ້ວແຕ່ເນາະ ແລ້ວແຕ່ ແລ້ວແຕ່ ເພາະວ່າບາງທີການທີ່ເຮົາມາຫາເບິ່ງ ມາເບິ່ງກັນຕົວຈິງນີ້ ແມ່ນ ມັນກໍຊິດີກວ່າເນາະ. ໂດຍ. ແຕ່ວ່າເຮົາກໍເຫັນເພິ່ນນີ້ ເຮົາຮັບໄດ້ບໍ່ໃນຄວາມຕົວຈິງເພິ່ນເນາະ. ການທີ່ການຢູ່ການກິນ ການເຮັດວຽກເຮັດງານເຮົາຊີ້ນະ. ໂດຍ ແມ່ນ ມາເບິ່ງເຮົາ ເພິ່ນເບິ່ງເຮົາ ເພິ່ນເບິ່ງເພິ່ນ ເວົ້າງ່າຍກັນເນາະ. ແມ່ນ. ເຮົາຮັບເພິ່ນໄດ້ ເພິ່ນຮັບເຮົາໄດ້ກໍສານຕໍ່. ໂອເຄ. ປະມານນີ້ທຸກຄົນເນາະ ຊິເປັນໜຸ່ມໄທໜຸ່ມລາວ ເພິ່ນກໍຍິນດີຕ້ອນຮັບ ຫຼືວ່າຊິມາອຸດໜູນເນາະ. ມາອຸດໜູນ ມາກິນດື່ມໄດ້ເບິດ. ພາໝູ່ພາ ຫຼືວ່າຄອບຄົວຫຍັງມາອຸດໜູນໄດ້. ແມ່ນ. ອາຫານນີ້ມີພວກໃດແດ່ ອາຫານນະ? ອາຫານກໍມີເປັນໝູກະທະ ເປັນອາຫານ ເປັນປີ້ງ ເປັນທອດ ເປັນປີ້ງເປັດ. ໂອ້. ຕົ້ມແກງ ມີເບິດ. ມີເບິດເນາະ. ເປັນເຫຼົ້າເປັນເບຍ. ສະໄຕລ໌ຢາກຄ້າຍໆແບບອາຫານຕາມສັ່ງເລີຍເນາະ. ແມ່ນ. ໝູກະທະກໍມີ. ໝູກະທະກໍມີ. ໂອ້. ຂາຍເປັນຮ້ານແບບນັ່ງຊິວໆ ຮ້ານກິນດື່ມ ຟັງເພງເບົາໆ. ໂອ້ ຮ້ອງຄາຣາໂອເກະກໍໄດ້ບໍ່? ຮ້ອງຄາຣາໂອເກະ ແລ້ວແຕ່ລູກຄ້າແມ່ນບໍ່? ແລ້ວແຕ່ລູກຄ້າ. ທຸກຄົນເນາະ ກໍຝາກ ຕົວນີ້ກໍຄືຢູ່ເມືອງອາດສະພອນເນາະ. ເມືອງອາດສະພອນ ມັນເຂົ້າມາມີ ຈະມີປ້າຍສອງອັນ ໂດນໃຈສອງນາງ ເມືອງອາດສະພອນມີຮ້ານດຽວ. ມີຮ້ານດຽວແມ່ນບໍ່? ໂດຍ. ມີຊື່ຮ້ານບໍ່? ມີ ໂດນໃຈສອງນາງຢູ່ຂ້າງນອກ. ໂອ້ ເພື່ອວ່າລູກຄ້າມາບໍ່ຖືກ ເພິ່ນຊິປັກໝຸດມາ. ປັກໝຸດຮອດໂລດ ເນາະ. ໂດຍ. ຝາກໜຸ່ມໆທຸກຄົນເນາະ ໜຸ່ມ ໂດຍ ເປັນໜຸ່ມໄທ ໜຸ່ມລາວ ໜຸ່ມຕ່າງແຂວງກໍໄດ້ທຸກຄົນເນາະ. ໂດຍ. ຢາກມາອຸດໜູນ ຫຼືວ່າຢາກມາຈີບເພິ່ນກໍໄດ້ທຸກຄົນ ເພິ່ນໂສດ ເພິ່ນຢາກມີຄູ່ ຢາກມີຜູ້ດູແລ ຢາກມີຄົນເຂົ້າມາຊັບພອດ ຫຼືວ່າເຂົ້າມາເປັນເສົາຫຼັກຄອບຄົວໃຫ້ເນາະ. ໂດຍ ໂດຍ ທຸກຄົນເນາະ ຜູ້ໃດຮັກ ສົນຮັກສົນໃຈກໍເຂົ້າມາຈີບເພິ່ນໄດ້ ເປີດໃຈຄັ້ງແລກທຸກຄົນເລີຍ ຍັງບໍ່ເຄີຍມີປະສົບການແບບວ່າຖືກຕົວະຖືກຖິ້ມພຸ້ນນະເນາະ. ຢາກຖາມຕົງໆ ແບບທີ່ຜ່ານມາເຄີຍມີແຟນບໍ່? ບໍ່ເຄີຍ. ເຄີຍລົມບໍ່? ເຄີຍລົມບໍ່? ເຄີຍລົມເທື່ອໜຶ່ງ. ເຄີຍລົມເທື່ອດຽວໜຶ່ງ. ເທື່ອດຽວ ແລ້ວກໍເລີກ ຮູ້ຈັກວ່າເຂົາເຈົ້າມີແຟນກໍເລີຍເລີກເລີຍ ກໍບໍ່ມີເລີຍ. ໂອ້ ນີ້ກໍຢ້ານມາເລີຍ. ຢ້ານມາເລີຍແມ່ນບໍ່? ລອງລົມບາດດຽວກໍ ຢ້ານ ຫຼືວ່າເຮົາບໍ່ມີເວລາກໍບໍ່ຮູ້ ຫຼືວ່າເຂົາບໍ່ກ້າມາຫາເຮົາກໍບໍ່ຮູ້. ໂດຍ ໂດຍ ຖ້າວ່າມີໜຸ່ມໄທເຂົ້າມາຈີບນີ້ ຊິສື່ສານເຂົ້າກັນເຂົ້າໃຈບໍ່? ເຂົ້າໃຈ. ເຂົ້າໃຈເນາະ. ລົມຜູ້ບ່າວເກັ່ງບໍ່? ເກັ່ງບໍ່? ມັນກໍແລ້ວແຕ່ເຂົາຄຸຍເຮົາເດ້ ເຮົາຕອບໄດ້ເບິດ. ໂອ້ ພຽງແຕ່ວ່າເພິ່ນຖາມເຮົາ ຢອດມາ ເຮົາສາມາດຕອບມາໄດ້ເບິດເນາະ. ຕອບໄດ້ເບິດ. ຢ້ານວ່າ ກໍຄືຊິ ໄປທ່ອງໄປທ່ຽວເມືອງນົງເມືອງນອກກໍໄປໄດ້ເບິດ ເພາະວ່າມີພາສເບິດແລ້ວ. ມີຄົບເບິດແລ້ວ. ມີຄົບເບິດແລ້ວ. ໄປໄດ້ເບິດ. ສົມກັບການທີ່ແບບວ່າ ພ້ອມເປີດໃຈ ພ້ອມສ້າງຄອບຄົວເນາະ ບໍ່ວ່າຊິເປັນຄົນທາງໃດ ຄືເພິ່ນພ້ອມຮັບໄດ້ເບິດ ຄືເພິ່ນນີ້ກໍມີຄວາມພ້ອມທີ່ຢາກໄປໄດ້ມາໄດ້ເນາະ. ແມ່ນ. ທຸກຄົນເນາະ ກະຊິວ່າແຫຼະທຸກຄົນເນາະ ກະມີແຕ່ວ່າມາມື້ນີ້ກະມາຫາເພິ່ນຢູ່ອາດສະພອນ ກະມາໄກພໍສົມຄວນເນາະ ດ້ວຍຄວາມທີ່ວ່າເພິ່ນຢາກໄດ້ຄູ່ເນາະ ຫຼືວ່າຢາກມີສາມີເນາະ ເຮົາກະເປັນໜ້າທີ່ເຮົາກະມາຮອດເຖິງທີ່ມື້ນີ້. ກະຊິບໍ່ວ່າຫຍັງຫຼາຍເນາະ ກະຊິເອົາສ່ຳນີ້ກ່ອນ. ແຕ່ສ່ວນເລື່ອງຕ່າງໆທີ່ວ່າໜຸ່ມໆເພິ່ນຢາກຮູ້ເນາະ ຢາກສອບຖາມເພີ່ມເຕີມ ກະທັກທາຍເຂົ້າມາທາງສາວໂສດເຮົາໄດ້ທຸກຄົນເນາະ. ຢາກຮູ້ຫຍັງກະຖາມໄດ້ເນາະ. ໂດຍ ກະມີເຟສມີລາຍໃຫ້ທາງຕິດຕໍ່ທຸກຄົນເນາະ. ໂດຍ ມື້ນີ້ທາງບ່າວສັດກະຊິຂໍຈົບຄລິບໄວ້ສ່ຳນີ້. ມື້ໜ້າມື້ໃນຖ້າມີໂອກາດ FC ຮຽກຮ້ອງມາ ເຮົາກະຊິໄດ້ມາອັບເດດໃຫ້ໃໝ່ເນາະ. ໂອເຄ ເອົາ ສະບາຍດີ. ສະບາຍດີ.